ຖາມກັນວ່າ ຜູ້ທີ່ຖືກຜີເຂົ້າ ເລື່ອງຜີນີ້ຢູ່ອາເມລິການີ້ຄືຊິ ຜີທີ່ເຮົາເຄີຍເຫັນສິງຄົນຢູ່ປະເທດລາວນີ້ຄືຊິບໍ່ມີດອກເນາະ ບໍ່ເຫັນລະ ແຕ່ວ່າມັນຮ້າຍ ຜີທີ່ຮ້າຍກວ່ານັ້ນຢູ່ອາເມລິການີ້ມີຫຼາຍ. ຢູ່ໃນທີ່ນີ້ເພິ່ນວ່າ ເມື່ອຍາມຄ່ຳ ບັນດາປະຊາຊົນ ຄົນທີ່ຖືກຜີສິງ ຜີຮ້າຍສິງຢູ່ ມາຫາພະເຈົ້າ. ພະເຈົ້າກໍໄລ່ຜີມານຮ້າຍເຫຼົ່ານັ້ນອອກ ດ້ວຍຄຳສັ່ງ. ຮາເລລູຍາ. ເອເມນ. ພະເຈົ້າບໍ່ໄດ້ບອກວ່າ ພະເຢຊູເຈົ້າບໍ່ໄດ້ບອກວ່າຕ້ອງເຮັດພິທີສິນຫ້າ ຕ້ອງມີທຽນຫ້າເຫຼັ້ມ ສະຫຼວຍຫ້າດອກ ຕ້ອງມີໄກ່ ມີໝູ ມີຫຍັງແມ່ນບໍ່ ພິທີໄລ່ຜີ. ພີ່ນ້ອງຂ້ານ້ອຍເຄີຍເຫັນຄົນບ້ານຂ້ານ້ອຍເຮັດໄລ່ຜີນີ້ ເພິ່ນວ່າໄລ່ ຄັນມີຜີຕ້ອງເຮັດແບບນັ້ນແຫຼະ ຕ້ອງມີເຂົ້າຕອກດອກໄມ້ ຕ້ອງມີ ເລື່ອງຂັນຫ້າ. ສ່ວນຫຼາຍນີ້ມີໃບໜ້າ ກັບມີທຽນ ມີຕະແລວອີກພ້ອມ. ອັນນັ້ນຄືເປັນພິທີໄລ່ຜີຂອງໄທເຮົາ ຂອງໄທເຮົາ ແລະ ພິທີໄລ່ຜີຂອງພະເຈົ້າເພິ່ນເຮັດແນວໃດ? ບໍ່ມີພິທີ ບໍ່ມີພິທີມີຫຍັງ ມີຄຳສັ່ງ. ແລ້ວເຮົາຍ້ອນໄປ ເຮົາມາອ່ານພະຄຳພີຢູ່ໃນປະຖົມມະການແມ່ນບໍ່? ປະຖົມມະການ ພະເຈົ້າສ້າງໂລກຈັກມື້? ຫົກມື້. ເອເມນ ຖືກຕ້ອງ ຫຼືວ່າເຈັດມື້ແລ້ວເນາະ. ພະເຈົ້າສ້າງໂລກຫົກມື້ ແຕ່ລະຢ່າງທີ່ພະເຈົ້າສ້າງຫັ້ນນະ ພະເຈົ້າຕ້ອງໄດ້ເອີ້ນພວກ architecture ມາບໍ່? ບໍ່ ບໍ່ແລ້ວ. ພະເຈົ້າບໍ່ໄດ້ແຕ້ມວ່າວາດຮູບກ່ອນເລີຍ ໄດ້ຊິເຮັດແນວໃດ ສ້າງນົກນີ້ຕ້ອງມັນເປັນຈັ່ງຊີ້ ປາສະຫວານໃຫຍ່ ປາສະຫວານນີ້ຕ້ອງເປັນຈັ່ງຊີ້ ຕ້ອງແຕ້ມຮູບກ່ອນ. ກ່ອນຊິສ້າງຄົນຂຶ້ນມານີ້ ສ້າງເຮົາຂຶ້ນມານີ້ ພະເຈົ້າຕ້ອງນັ່ງຄິດກ່ອນວ່າຊິຄິດເຮັດແບບໃດ. ບໍ່ ພີ່ນ້ອງ ເພິ່ນໃຊ້ຫຍັງພີ່ນ້ອງ? ບໍ່ ທຸກສິ່ງທີ່ເພິ່ນສ້າງມາ ເພິ່ນໃຊ້ຫຍັງ? ເພິ່ນໃຊ້ເຄື່ອງມືບໍ່? ມີເຄື່ອງມືບໍ່? ເນລະມິດສ້າງຂຶ້ນໂດຍ ຄືກັບເພິ່ນໄລ່ຜີນີ້ແມ່ນບໍ່ພີ່ນ້ອງ? ເພິ່ນສັ່ງ ດ້ວຍ ຮາເລລູຍາ. ເອເມນ. ຈົ່ງໃຫ້ແສງສະຫວ່າງເກີດຂຶ້ນ. ເປັນຄຳສັ່ງແມ່ນບໍ່ພີ່ນ້ອງ? ແສງສະຫວ່າງເກີດຂຶ້ນ. ຈົ່ງໃຫ້ມີນົກໃນຟ້າ ປາໃນນ້ຳ. ສິ່ງເຫຼົ່ານັ້ນເກີດມີມາ. ຈົ່ງໃຫ້ມີຕົ້ນໄມ້ ພືດຜົນທຸກຢ່າງເກີດມາ. ເປັນຄຳສັ່ງ. ແມ່ນບໍ່? ມື້ນີ້ຄືກັນ ເຮົາມາເຫັນພິທີໄລ່ຜີຂອງພະເຢຊູ ບໍ່ໄດ້ມີພິທີ ບໍ່ໄດ້ມີຫຍັງ ແຕ່ເພິ່ນມີວາຈາ ມີຄຳສັ່ງ. ຄຳສັ່ງທີ່ເພິ່ນໄດ້ສ້າງໂລກສະໄໝກ່ອນ ກັບຄຳສັ່ງໄລ່ຜີ ເປັນຄຳສັ່ງທີ່ມີລິດອຳນາດ. ຮາເລລູຍາ. ແມ່ນບໍ່? ເພິ່ນບອກວ່າ ຈົ່ງໃຫ້ສິ່ງເຫຼົ່ານັ້ນເກີດຂຶ້ນ, ຈົ່ງໃຫ້ມະນຸດມັນເກີດຂຶ້ນ. ແລະ ຢູ່ທີ່ນີ້ເພິ່ນວ່າ ພະເຢຊູເຈົ້າໄດ້ຂັບໄລ່ຜີຮ້າຍເຫຼົ່ານັ້ນ. ໂອ້ ຄຳວ່າເຫຼົ່ານີ້ແປວ່າເປັນໝູ່ ບໍ່ແມ່ນໂຕດຽວເດ້ເນາະ ເປັນໝູ່. ເອເມນ. ເຂົາວ່າເປັນຝູງ ບ້ານເຮົາວ່າເປັນຝູງເນາະ ເພາະເຫຼົ່ານັ້ນ. ແລະ ເຮົາມາເບິ່ງຢູ່ໃນເມືອງເຟຣສໂນ ເຮົາມີຜີຫຍັງແດ່ພີ່ນ້ອງ? ຢາກມີຟື້ນກັບພີ່ນ້ອງເນາະ. ເຮົາເຄີຍເວົ້າກັນແລ້ວເນາະ ຜີທີ່ເຮົາຕິດເປັນທາດມັນຢູ່ທຸກມື້ນີ້ຫຼາຍຂະໜາດນັ້ນ. ຜີພູເຂົາ. ຂະໜາດອ້າຍດານຽວມາ ຂະໜາດອ້າຍດານຽວມາລຸນມາຢູ່ເຟຣສໂນ ຍັງບໍ່ທັນຮອດປີເທື່ອເນາະ. ຮອດແລ້ວບໍ່ປີ? ໃກ້ຊິຮອດແລ້ວ. ຍັງ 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 ບໍ່ທັນຮອດປີ ເພິ່ນຮູ້ແລ້ວວ່າມີຜີພູເຂົາ ມີຜີຢູ່ດອຍນະ ພາສາຖິ່ນ. ຜີຫຍັງພີ່ນ້ອງ? ຜີພູເຂົານີ້ຜີຫຍັງ? ສະລັອດມາຊີນ ພາຍປ້ອງ ພາຍເກົ່າ ແມ່ນບໍ່? ຢູ່ຫັ້ນ. ແຖມໄປຊ່ອຍເຂົາເຈົ້າເສຍຄ່າໄຟ ແມ່ນແລ້ວ ເພາະວ່າຢູ່ເຮືອນນະ ຢູ່ເຮືອນນະ ຄ່າໄຟມັນບໍ່ແພງເດ້ ກໍຕ້ອງໄປຊ່ອຍເຂົາເຈົ້າເສຍຢູ່ທາງນັ້ນ. ຜີພູເຂົາ. ເປັນຫຍັງຜີຈຶ່ງມັກໄປຢູ່ປະເທດລາວ ປະເທດໄທ? ເພາະວ່າມີຄົນຫາລ້ຽງຫຼາຍ. ແນ່ນອນ. ຕະປາ ພີ່ນ້ອງ ຕະປາ ລົງປາເຂົ້າປານ້ຳໝົດ. ແລ້ວທີ່ນີ້ເນາະ ນອກຈາກນັ້ນ ນອກຈາກນັ້ນ ເພິ່ນວ່າຂັບໄລ່ຜີຮ້າຍເຫຼົ່ານັ້ນອອກ ຄຳສັ່ງຂອງພະອົງ ແລະ ຊົງໂຜດໃຫ້ຜູ້ເຈັບໄຂ້ໄດ້ປ່ວຍທຸກຄົນໃຫ້ຫາຍດີ. ເອເມນ. ເອເມນ. ແລ້ວອາທິດແລ້ວເຮົາ ອັນນີ້ຄືຄວາມປາດຖະໜາແມ່ນບໍ່? ອັນນີ້ຄືຄວາມປາດຖະໜາຂອງເຮົາ ເຮົາຢາກ ພະເຈົ້າຢາກໃຫ້ທຸກຄົນຫາຍດີ. ພະເຈົ້າຢາກຮັກສາທຸກຄົນໃຫ້ຫາຍດີ. ແຕ່ເວລາພະເຢຊູເຈົ້າເຮັດປະກອບພິທີຮັກສາພະຍາດ ເພິ່ນກ່າວດ້ວຍຄຳສັ່ງ. ເຮົາໄດ້ຮຽນຮູ້ຈາກອ້າຍດານຽວ ແລະ ຈາກມາລາໂກບອກວ່າ ເຮົາຕ້ອງສັ່ງ. ບາງຄົນວ່າ ໂອ້ ຂ້ອຍບໍ່ຮູ້ຈັກຊິສັ່ງ ຂ້ອຍບໍ່ຮູ້ຈັກຊິເວົ້າ ຂ້ອຍບໍ່ຮູ້ຈັກພະເຈົ້າ ຫຼືວ່າຍັງບໍ່ຊ່າງອະທິຖານ ຍັງເວົ້າບໍ່ເປັນເທື່ອ. ໃຫ້ລູກໃຫ້ຫຼານໄປຍັງເປັນ ສັ່ງເປັນ ສັ່ງເປັນແມ່ນບໍ່? ມຶງຢ່າເຮັດ ກູບໍ່ມັກ. ມີຄວາມເຊື່ອເດ້ເນາະ ບໍ່ແມ່ນວ່າສັ່ງ. ທີ່ນີ້ນະ ຢາກໃຫ້ພີ່ນ້ອງມາເຂົ້າໃຈສິ່ງທີ່ອ້າຍດານຽວເພິ່ນໄດ້ເນັ້ນກັບພວກເຮົາເນາະ ບໍ່ຈຳເປັນຕ້ອງມີພິທີພິທັນ ບໍ່ຈຳເປັນຕ້ອງໄປ ຄືອາຈານສົມຊາຍເພິ່ນເວົ້າເມື່ອກີ້ ບໍ່ຈຳເປັນຕ້ອງຫາຄຳເໝາະຫຼູໆຫຼາໆ ແບບ ບໍ່ຈຳເປັນຕ້ອງຫາຄຳເວົ້າທີ່ວ່າມັນຖືກຫຼືບໍ່ຖືກ ແມ່ນບໍ່? ຖ້າມັນເປັນຄຳສັ່ງຈາກໃຈຂອງເຈົ້ານະ ສັ່ງສິ່ງທີ່ ບັນຫາທີ່ຢູ່ໃນເຈົ້າ ເຈົ້າເຕັມໃຈໃຫ້ມັນອອກ ເຕັມໃຈໃຫ້ມັນດີບໍ່? ແມ່ນບໍ່? ຄັນເຈົ້າເຕັມໃຈແລ້ວ ເຈົ້າ ໃນຫົວເລື່ອງໃນຂໍ້ນີ້ ເພາະວ່າຂໍ້ທີ 8 ການຮັກສາພະຍາດແມ່ນນ້ຳພະໄທຂອງພະເຈົ້າ. ພະເຈົ້າພໍພະໄທ. ແຕ່ຖ້າຜູ້ໃດແຕ່ງຂັນຫ້າຂັນແປດໄປໄລ່ ໄປຮັກສາ ອັນນັ້ນພໍພະໄທຂອງພະເຈົ້າ ບໍ່ເສຍພະໄທ ບໍ່ພໍ ບໍ່ ນີ້ພີ່ນ້ອງ ອາທິດແລ້ວເຮົາໄດ້ຟັງອ້າຍດານຽວເພິ່ນວ່າ ເປັນຫຍັງເຮົາຂໍແລ້ວກະສັ່ງ ແລ້ວກະສັ່ງ ຂໍແລ້ວກະຂໍ ບໍ່ໄດ້ຄຳຕອບ? ພະຄຳພີທີ່ເພິ່ນໄດ້ນຳເອົາມາໃຫ້ເຮົາ ໃຫ້ເຮົາທົບທວນເບິ່ງ ເພິ່ນວ່າຈັ່ງໃດ? ຖ້າເຮົາມາຫາໂບດ ເຮົາຈະອອກຄຳສັ່ງ ສັ່ງອັນໃດສັ່ງພະຍາດ ບໍ່ສັ່ງອັນໃດກະຢ່າ ແຕ່ວ່າມື້ຄືນນີ້ ໂອ້ ເກືອບອັນນ່າ ຖ້ວຍແຕກບໍ? ຈານບິນບໍ? ຈານບິນບໍ? ສັ່ງກໍບໍ່ໄດ້ຄຳຕອບ. ມື້ເຊົ້ານີ້ ກ່ອນຊິອອກເຮືອນນີ້ ກໍໄດ້ ໂອ້ຍ ໄດ້ເວົ້າແຮງໜ້ອຍໜຶ່ງ ຫຼືເວົ້າຂັດໃຈກະດູກຂ້າງ ຜູ້ເປັນເມຍ ໃຫ້ເຮົາສາລະພາບອັນນັ້ນອອກມາສຳເລັດ ຍອມຮັບ ແມ່ນບໍ່ພີ່ນ້ອງ? ຍອມຮັບວ່າຂ້ອຍຜິດແລ້ວ ເຮົາຈຶ່ງຂໍໄດ້ບັດນີ້ ແມ່ນຂໍ ບໍ່ແມ່ນຂໍ ເຮົາຈຶ່ງສັ່ງໄດ້ບັດນີ້ ແມ່ນບໍ່? ຖ້າມີ ພະຄຳພີເພິ່ນໄດ້ນຳມາໃຫ້ພວກເຮົາວ່າ ຖ້າມີອັນໃດຂຸ່ນເຄືອງກັບພີ່ນ້ອງ ແມ່ນບໍ່? ມີອັນໃດມີຈິດໃຈຂຸ່ນເຄືອງກັບພີ່ນ້ອງຫັ້ນນະ ສາລະພາບອອກມາຊະ ແລ້ວອະທິຖານ. ເພິ່ນວ່າອັນເລື່ອງລາວອັນຫຼາຍຟ້າຫຼາຍປີ ສະໄໝເປັນສາວພຸ້ນ ເປັນບ່າວເປັນສາວພຸ້ນ ເພິ່ນກໍໄດ້ສາລະພາບອອກມາ. ກໍມີຫຼາຍຄົນຢູ່ທີ່ນີ້ ບາງຄັ້ງເລື່ອງເກົ່າເມື່ອເປັນ 40 ປີ 50 ປີກ່ອນ ເພາະຂ້ານ້ອຍມາເບິ່ງຢູ່ດຽວນີ້ ນັ່ງຢູ່ທີ່ນີ້ ບໍ່ມີຜູ້ໃດເຊື່ອພະເຈົ້າຕັ້ງແຕ່ເກີດ ແມ່ນບໍ່? ແມ່ນແລ້ວ. ໃຫຍ່ແລ້ວ ແລ້ວກ່ອນພີ່ນ້ອງຈະມາເຊື່ອພະເຈົ້າ ພີ່ນ້ອງເຮັດຫຼາຍໂພດ ເຮັດມາຫຼາຍໂພດແລ້ວທີ່ຂ້ອຍມາຫາ ແມ່ນບໍ່? ເຈົ້າ ແມ່ນແລ້ວ. ມີຫຼາຍໂພດ ບໍ່ວ່າແຕ່ພີ່ນ້ອງຂ້ານ້ອຍກໍຄືກັນ ຫຼາຍຄົນຢູ່ທີ່ນີ້ຄືກັນ ເພາະເຮົາບໍ່ໄດ້ເປັນຄຣິສຕຽນມາແຕ່ເກີດເດ້ ແມ່ນບໍ່ພີ່ນ້ອງ? ເຮົາບໍ່ໄດ້ເກີດໃນຄອບຄົວຄຣິສຕຽນ ແມ່ນບໍ່ພີ່ນ້ອງ? ຄວາມຜິດພາດຍ່ອມມີ ເພາະສະນັ້ນ ຖ້າວ່າພີ່ນ້ອງວ່າ ໂອ້ຍ ຂ້ອຍຕັ້ງແຕ່ກ້າວເຂົ້າໂບດນີ້ ບໍ່ມີຜິດຈັກເທື່ອ ຄຶດຜິດແລ້ວ. ແມ່ນຢູ່ ຕັ້ງແຕ່ເຈົ້າກ້າວເຂົ້າມາໂບດ ເຈົ້າບໍ່ໄດ້ເຮັດຜິດ ແຕ່ກ່ອນໜ້າເຈົ້າເຂົ້າມາໂບດ ເຈົ້າເຮັດຜິດຫຼາຍໂພດ. ແມ່ນແລ້ວ. ພະຄຳພີວ່າແນວໃດ? ພະຄຳພີໃນເພງສັນລະເສີນບອກ ເພິ່ນບອກວ່າ ຖ້າຈະໃຫ້ບັນທຶກຂໍ້ຜິດພາດຂອງໄທເຮົານະ ຈະເອົາຫໍສະໝຸດໃສມາບັນຈຸ? ແມ່ນແລ້ວ. ມັນຫຼາຍໂພດ. ແມ່ນກໍ ແມ່ນແລ້ວ ແມ່ນ ມັນຫຼາຍໂພດ. ເພາະສະນັ້ນ ເວລາເຮົາມາຫາພະເຈົ້າ ບາງຄົນ ໂອ້ຍ ອະທິຖານ ລອງຄິດ ລອງທົບທວນເບິ່ງ ຊີວິດເຮົາອັນໃດ ບາງຄົນກໍວ່າມອບ ເພງວ່າ ມອບທຸກສິ່ງທຸກຢ່າງ ແມ່ນບໍ່? ແມ່ນ. ເວລາມາຫາພະເຈົ້າ ມອບເບິດແລ້ວ ບັນຫາຕ່າງໆ ແຕ່ວ່າມັນຍັງມີແຕ່ big but ແມ່ນບໍ່ ພາສາອັງກິດ? ຍັງມີແຕ່ ແຕ່ວ່າຍັງອັນໜຶ່ງຈົ່ງໄວ້ ອາຈານອິນດາໄປບອກພີ່ນ້ອງ ຫົວໃຈສີ່ຫ້ອງມອບໃຫ້ພະເຈົ້າຄອງໝົດ ແມ່ນບໍ່? ແຕ່ວ່າຈົ່ງໄວ້ຫ້ອງໜຶ່ງ ສາມຫ້ອງມັນໃຫ້ເບິດແລ້ວ ມອບ ແຕ່ວ່າມອບຫົວໃຈສີ່ຫ້ອງມອບໃຫ້ພະເຈົ້າຄອງໝົດກໍຈິງ ແຕ່ວ່າຍັງມີຫ້ອງໜຶ່ງ. ເພາະສະນັ້ນໃນທີ່ນີ້ພີ່ນ້ອງ ການຮັກສາພະຍາດນີ້ເປັນນ້ຳພະໄທຂອງພະເຈົ້າ. ພະເຈົ້າພໍພະໄທ ຢາກຈະເຫັນຄົນຂອງພະອົງ ຢາກຈະເຫັນຜູ້ທີ່ເຊື່ອໃນພະເຈົ້ານີ້ນະ ມີຄຳສັ່ງທີ່ມີລິດອຳນາດ. ແລະຊິບອກວ່າເພິ່ນຍັງບໍ່ໄດ້ຮັບ ອ້າຍດານຽວເພິ່ນຢ້ຳຢູ່ຕະຫຼອດ. ແລະພີ່ນ້ອງຢູ່ທີ່ນີ້ກໍເຄີຍໄດ້ຍິນຢູ່ຕະຫຼອດ. ເວລາພີ່ນ້ອງຮັບບັບຕິສະມາແມ່ນບໍ່? ເວລານັ້ນແຫຼະພະເຈົ້າ ເພິ່ນບອກ ເພິ່ນແບບວ່າ ເພິ່ນບອກແລ້ວ ທັງບັບຕິສະມາໃນນ້ຳ ແລ້ວກໍໃນພະວິນຍານຫັ້ນ ວ່າຜູ້ທີ່ມາພາຍຫຼັງເຮົາ ແມ່ນບໍ່? ພະເຢຊູເຈົ້າຢູ່ໃນມັດທາຍ ເຮົາອາບນ້ຳບັບທາຍຮຽບຮ້ອຍ ຮຽບຮ້ອຍ ປ່ຽນ ນັ້ນຄືການປ່ຽນໃຈ ແມ່ນບໍ່? ເລີ່ມຕົ້ນໃໝ່ ກັບໃຈໃໝ່ ກັບໃຈຈາກຄວາມຊົ່ວ ຄວາມຜິດບາບ ຈາກຜີມານຊາຕານ ຈາກສິ່ງຊົ່ວຮ້າຍຕ່າງໆ ກັບອອກຈາກສິ່ງເຫຼົ່ານັ້ນ ແລ້ວມາເຊື່ອພະເຈົ້າ ແລະ ບັບທາຍເປັນພະຍານຫຼັກຖານ. ຫຼັງຈາກບັບທາຍນັ້ນ ພີ່ນ້ອງ ພະເຢຊູເຈົ້າເພິ່ນ ຫຼັງຈາກເພິ່ນຂຶ້ນຈາກນ້ຳມີຫຍັງ ພີ່ນ້ອງ? ລົງມາ ນົກເຂົາ ຊຶ່ງເປັນສັນຍະລັກ ເປັນສັນຍະລັກພະວິນຍານບໍລິສຸດ. ພີ່ນ້ອງກໍເຊັ່ນກັນ ເມື່ອພີ່ນ້ອງໄດ້ບັບທາຍຮຽບຮ້ອຍ ຟ້າສະຫວັນເປີດອອກແລ້ວ ພ້ອມແລ້ວ ພ້ອມທີ່ຈະລົງມາສະຖິດຢູ່ກັບທຸກຄົນທີ່ມີຄວາມເຊື່ອຢ່າງຈິງໃຈ ແມ່ນບໍ່ພີ່ນ້ອງ? ອາຈານໂປໂລເພິ່ນເຄີຍເວົ້າຢູ່ຕະຫຼອດ ແຕ່ກ່ອນເຮົາຈະໃຫ້ພະວິນຍານບໍລິສຸດນັ້ນມາຊຳລະລ້າງເຮົາ ມາໃຫ້ເຮົາມີພະລັງໃໝ່ ມີອຳນາດໃໝ່ ເຮົາຈະຕ້ອງສະສາງສິ່ງທີ່ຢູ່ໃນໃຈເຮົາໃຫ້ສະອາດບໍລິສຸດ ແມ່ນບໍ່ພີ່ນ້ອງ? ເອແມນ. ເພາະສະນັ້ນຢູ່ທີ່ນີ້ ໃນຂໍ້ດຽວນີ້ ເມື່ອພະເຢຊູເຈົ້າໄດ້ຂັບໄລ່ຜີຮ້າຍເຫຼົ່ານັ້ນອອກດ້ວຍຄຳສັ່ງ ແລະ ໂຜດໃຫ້ຄົນເຈັບໄຂ້ໄດ້ປ່ວຍທຸກຄົນຫາຍດີ. ເອແມນ. ແມ່ນບໍ່ພີ່ນ້ອງ? ເມື່ອເຮົາເຮັດຕາມນ້ຳພະໄທຂອງພະເຈົ້າ ເຮົາໄດ້ປະຕິບັດຕາມນ້ຳພະໄທຂອງພະເຈົ້າ ເຮົາກໍຈະໄດ້ຮັບສິ່ງທີ່ດີ. ຄຳສັ່ງຂອງເຮົາກໍຈຶ່ງຈະເກີດຜົນ ກໍຈະມີລິດອຳນາດ. ບໍ່ແມ່ນແຕ່ພະເຢຊູເນາະ ເຮົາທຸກຄົນຖ້າເປັນຄຣິສຕຽນມາດົນແລ້ວ ກໍໜ້າຈະໄດ້ຮູ້ຈັກ ຫຼື ຈື່ຄຳສັ່ງຂອງພະເຢຊູເຈົ້າຕະຫຼອດ ແມ່ນບໍ່? ມັດທາຍບອກເຮົາວ່າຈັ່ງໃດ? ລິດອຳນາດທັງໝົດຢູ່ໃນຟ້າ ຫຼື ບົນໂລກນີ້ ມອບໃຫ້ເຮົາແລ້ວ. ອັນນັ້ນຄືມອບໃຫ້ພະເຢຊູຮຽບຮ້ອຍແລ້ວ. ແລ້ວບັດນີ້ເຮົາມອບໃຫ້ພວກເຈົ້າ ພວກເຈົ້າຈົ່ງໄປ ຈົ່ງໄປເຮັດ ສອນເຂົາເຮັດຄືເພິ່ນເຮັດແມ່ນບໍ່? ແຕ່ບັນຫາຄືວ່າເຮົາຍັງບໍ່ເຮັດຕາມຄຳສັ່ງຂອງເພິ່ນ, ເຮົາບໍ່ໄດ້ເຮັດຕາມນ້ຳພະໄທຂອງເພິ່ນ, ເຮົາບໍ່ໄດ້ເຮັດຕາມສິ່ງທີ່ເພິ່ນໄດ້ບອກ ແລະ ເຮົາຈຶ່ງບໍ່ມີລິດອຳນາດ. ເຮົາຄິດວ່າການເວົ້າກັບບັນຫາຢູ່ໃນໂຕເຮົານະ ກ່ອນເຮົາຈະອອກຄຳສັ່ງ ເຮົາຄິດວ່າຕ້ອງໃຊ້ຄຳຈົບ ພາສາລາຊາສັບພຸ້ນເນາະ ຂ້າແດ່ພະລາຊະບິດາເຈົ້າ ຂ້າແດ່ພະອົງ ບໍ່ຈຳເປັນ. ພາສາພວກຂ້ານ້ອຍກັນວ່າໃຊ້ມຶງກູນີ້ ແປວ່າຮັກກັນທີ່ສຸດແມ່ນບໍ່? ພະເຈົ້າ ມຶງຊ່ວຍກູດູ ເວົ້າໄປໂລດ. ອັນເວົ້າມ່ວນໆບໍ່ໄດ້ ພະເຈົ້າມັນເຂົ້າໃຈ ແຕ່ຢ່າຊິໄປແກ້ງເດ້ເນາະ ເພິ່ນວ່າ ຕົວະນີ້ຄືເຮົາຮຽນມື້ເຊົ້ານີ້ ຄັນຕົວະຫັ້ນນະ ເຖິງຈະ ເພາະວ່າພີ່ນ້ອງເຄີຍໄດ້ຍິນຄຳວ່າ white lie ຫຼືວ່າໂກຫົກບໍລິສຸດ ຕົວະບໍລິສຸດ ມີບໍ່ພີ່ນ້ອງ? ຄຳເວົ້ານີ້ມີແມ່ນບໍ່? ແຕ່ວ່າຄຳວ່າຕົວະບໍລິສຸດນີ້ມີບໍ່? ມັນບໍ່ມີ. ຕົວະກໍຄືຕົວະແມ່ນບໍ່? ຄັນຕົວະແລ້ວມັນກໍບໍ່ບໍລິສຸດແລ້ວ. ແມ່ນແລ້ວ. ຄືອາບຣາຮຳມື້ເຊົ້ານີ້ເພິ່ນຕົວະດ້ວຍຄວາມຈຳເປັນ ຕົວະດ້ວຍຄວາມຢ້ານແມ່ນບໍ່? ບາງຄົນກໍຄິດວ່າໂຕນີ້ຄືຕົວະບໍລິສຸດ ມັນບໍ່ແມ່ນບໍລິສຸດ. ຄັນຕົວະນັ້ນກໍຄືຕົວະ ມັນບໍ່ບໍລິສຸດແລ້ວ. າະສະນັ້ນ ທຸກຢ່າງທີ່ເຮົາຢາກ ຖ້າຢາກໃຫ້ເຮົາບັງເກີດລິດອຳນາດ ຄືຄຳສັ່ງຂອງພະເຢຊູ ເຮົາຈຳເປັນຈະຕ້ອງໄດ້ຈິງໃຈ ຕ້ອງເຮັດໃຫ້ມັນຖືກຕາມນ້ຳພະໄທຂອງພະເຈົ້າເນາະ. ເພາະສະນັ້ນ ເຮົາໄດ້ຮັບຄຳຕອບວ່າ ເປັນຫຍັງຂ້ອຍອະທິຖານມັນບໍ່ເຊົາຈັກເທື່ອ? ເປັນຫຍັງຂ້ອຍອະທິຖານບໍ່ໄດ້ຮັບຄຳຕອບ? ພະເຢຊູກໍຕອບຢູ່ທີ່ນີ້ລະມື້ນີ້. ຖ້າຢາກໃຫ້ພະຍາດທີ່ມັນ ບາງຄົນວ່າມັນມັກຢູ່ ບໍ່ມັກຈັ່ງໃດ ເຮົາລ້ຽງເຮົາເກືອມັນຢູ່ເນາະ. ມັນກໍມັກ ເຮົາຕ້ອງສັ່ງ ຕ້ອງສັ່ງ ຕ້ອງສັ່ງດ້ວຍຄວາມເຊື່ອ ຕ້ອງສັ່ງດ້ວຍລິດອຳນາດທີ່ຢູ່ກັບເຮົາເນາະ. ບໍ່ຈຳເປັນຕ້ອງໄປເພິ່ງ ກໍບໍ່ແມ່ນວ່າບໍ່ເພິ່ງ ມາຫາອາຈານ ພວກພາອະທິຖານ ກໍພຽງແຕ່ຢາກເກີ່ນ ພີ່ນ້ອງ. ພີ່ນ້ອງເຄີຍໄດ້ຍິນໝໍລຳບໍ່? ກ່ອນຈະເຂົ້າສູ່ກອນ ຕ້ອງມີຜູ້ເກີ່ນ ມັນຕ້ອງມີບົດເກີ່ນແມ່ນບໍ່? ຟ້າເອີຍ ຫຼື ໂອລະນໍ ແມ່ນບໍ່? ມັນກໍມີ ໝໍລຳເຂົາກໍ ມີເກີ່ນ ຂໍຫັ້ນເດ້ ເຮົາອະທິຖານ ເພິ່ນວ່າເຮົາອະທິຖານບໍ່ເປັນ ຕ້ອງມາຫາອາຈານ ພວກທີ່ເຂົາເຮັດເປັນ ພາເຮັດ ເກີ່ນເວົ້າ ກ່ອນເຮົາຈະໄລ່ສິ່ງບໍ່ດີ ກ່ອນທີ່ຈະຂັບໄລ່ໃຫ້ມັນມີລິດອຳນາດເນາະ. ເພາະສະນັ້ນມື້ນີ້ໃນບົດຮຽນຫຼັກຄວາມເຊື່ອຂອງເຮົາ ບົດທີ 12/8 ຂໍ້ 8 ນີ້ ເຮົາເຊື່ອເຫຼືອເກີນຢູ່ໃນຄະນະນີ້ ຢູ່ໃນ Access Church ຫຼື Assembly of God ນີ້ ບອກວ່າການຮັກສາພະຍາດຂອງພະເຈົ້ານີ້ ຕ້ອງຂຶ້ນເປັນຕາມນ້ຳພະໄທຂອງພະເຈົ້າ. ຢ່າໄປຂູ່ພະເຈົ້າເລີຍ. ຄັນພະເຈົ້າໃຫ້ຂ້ານ້ອຍຫາຍຈາກພະຍາດໂຕນີ້ ຫາຍຈາກຄວາມເຈັບ ຂ້ານ້ອຍຈະບໍ່ຂາດໂບດຈັກເທື່ອ. ໂອ້ຍ ບໍ່ໄດ້ວ່າຢ່າງນັ້ນດອກ. ຂ້ານ້ອຍ ພະເຈົ້າເອີຍ ຄັນພະເຈົ້າໃຫ້ຂ້ານ້ອຍຖືກລອດເຕີຣີ ໄດ້ເງິນລ້ານນີ້ ຂ້ານ້ອຍຈະຖວາຍ 1 ສ່ວນ 10 ຕະຫຼອດຊີວິດຂ້ານ້ອຍ. ຖືກບໍ່ພີ່ນ້ອງ? ຖືກຕາມນັ້ນໄປ. ພະເຈົ້າເຮັດຕາມຄຳຮ້ອງຂໍຂອງເຮົາບໍ່? God's will ເນາະ ຄຳວ່ານ້ຳພະໄທຂອງພະເຈົ້າ. ເຮົາຈະເອົາຄຳຂູ່ ເຮົາຈະເອົາຄຳຕ້ອງການຂອງເຮົາໄປປຽບທຽບກັບນ້ຳພະໄທຂອງພະເຈົ້າບໍ່ໄດ້. ພະເຈົ້າຈະຮັກສາຜູ້ໃດ ກໍເປັນເລື່ອງຂອງພະອົງ. ເປັນນ້ຳພະໄທຂອງພະເຈົ້າເນາະ. ເພາະສະນັ້ນຂໍຝາກກັບພີ່ນ້ອງໄວ້ວ່າ ໃຫ້ພິຈາລະນາເບິ່ງ ຖ້າວ່າຂໍສິ່ງໃດມັນຍັງບໍ່ຫາຍເທື່ອ ຍັງບໍ່ແພ້ມັນເທື່ອ ກໍຕ້ອງໄປພິຈາລະນາເບິ່ງວ່າພະເຈົ້າຍັງບໍ່ພໍພະໄທເທື່ອເນາະ. ຖ້າພະເຈົ້າພໍພະໄທເມື່ອໃດ ສິ່ງເຫຼົ່ານັ້ນກໍຈະເຊົາ. ຂໍພະເຈົ້າອວຍພອນ. ກ່ອນເຮົາຈະໄດ້ອະທິຖານປິດນີ້ມື້ນີ້ເນາະ ຂ້ານ້ອຍໄດ້ຮັບຈົດໝາຍ.